ສະບາຍດີ, ມື້ນີ້ມາດາມຊິຈະມາຣີວິວກ່ຽວກັບຈັກຕັດຜ້າຂະໜາດນ້ອຍເດີ. ໂຕນີ້ຈະເປັນລຸ້ນກາງໆເດີ, ມັນຈະມີ ໂຕນີ້ເປັນໂຕນ້ອຍສຸດເລີຍເນາະ. ໂຕນີ້ກະຕັດຜ້າຈຳນວນຫຼາຍຄືກັນ, ແຕ່ໂຕນີ້ນີ້ຈະໄດ້ປະມານຫ້າຫາຫົກຜືນເທົ່ານັ້ນຕໍ່ຄັ້ງເນາະ. ສ່ວນໂຕນີ້ກໍຂຶ້ນເປັນຈຳນວນຫຼາຍຂຶ້ນມາໜ້ອຍໜຶ່ງເນາະ. ໂຕນີ້ກໍຈະສົ່ງໃຫ້ລູກຄ້າເລີຍແຫຼະ, ໂຕນີ້ນະ ຍັງເປັນມືໜຶ່ງເດີເນາະ. ແລ້ວໂຕນີ້ກໍເປັນແຜ່ນຕັດທີ່ເຮົາແຖມໄປໃຫ້ເນາະ. ຢູ່ໃນນີ້ມັນຈະມີຢູ່ແລ້ວເນາະຂອງມັນ, ມັນຈະມີຢູ່ແລ້ວຂອງມັນ, ແຕ່ວ່າເຮົາຈະແຖມໄປໃຫ້ສຳລັບແຜ່ນຕັດ. ໂຕນີ້ແມ່ນເຮົາສາມາດຝົນຢູ່ໃນຈັກໂຕນີ້ໄດ້ເດ້, ຝົນໃຫ້ມັນເຂົ້າເນາະ. ແລ້ວກໍຈະມີແຜ່ນໂຕນີ້ເພື່ອໄປຝົນໃຫ້ອີກ. ອັນນີ້ກໍຈະເປັນສາຍໄຟ. ໂຕນີ້ເຮົາກໍຈະຈັດສົ່ງໃຫ້ລູກຄ້າເນາະ, ເປັນມືໜຶ່ງສົດໆຮ້ອນໆເລີຍເດີເນາະ. ແຕ່ເອົາມາຣີວິວກ່ອນຈັດສົ່ງນີ້ນະ. ໂຕນີ້ງາມເນາະ, ໜ້າຮັກ. ໂຕນີ້ກໍໃຊ້ດີໃຊ້ຄັກ, ກໍເຫັນຈັ່ງໃດລູກຄ້າຫຼາຍໆຄົນກໍໃຊ້ແລ້ວເນາະ, ຮ້ານຕັດເຄື່ອງຈຳນວນຫຼາຍ ບາງຈຳນວນກໍໃຊ້ໂຕນີ້ຄືກັນເນາະ. ລະຫຼັງຈາກໂຕນີ້ແລ້ວ ມັນຍັງມີໂຕໜຶ່ງທີ່ໃຫຍ່ໆສູງໆ, ໂຕນັ້ນສາມາດຕັດໄດ້ເປັນຮ້ອຍໆຜືນເລີຍ, ແຕ່ໂຕນັ້ນມັນໜັກແຮງເນາະ. ແລ້ວກໍຖ້າຜູ້ໃດທີ່ຍັງບໍ່ຮອດຂັ້ນທີ່ຈະຕັດຄັ້ງລະ 100 ກໍເອົາໂຕນີ້ໄປໃຊ້ກ່ອນເນາະ. ໂຕນີ້ກໍ 10 ຜືນຕໍ່ຂ້າງ ຫຼືວ່າ 20 ຜືນຕໍ່ຂ້າງ, ຂຶ້ນກັບຈຳນວນແພທີ່ມີຄວາມໜາ ຫຼືວ່າຄວາມບາງເນາະ, ກໍໃຊ້ຕາມຈຳນວນທີ່ເຮົາກະວ່າໜ້າວຽກງານເຮົາໄດ້ເປັນປະມານໃດ. ນີ້ຈະມີລູກກິ້ງເດີ. ຄັນຊັ້ນຜູ້ໃດທີ່ເຫັນຄລິບນີ້ແລ້ວເນາະ ກໍຢ່າລືມກົດໄລກົດແຊ ພ້ອມດ້ວຍສົນໃຈສິນຄ້າໂຕໃດກໍສັ່ງຊື້ໄດ້ເນາະ. ນອກຈາກນີ້ແລ້ວ ສົນໃຈສິນຄ້າໂຕນີ້ເລີຍກໍສັ່ງຊື້ໄດ້ເນາະ, ເຮົາມີພ້ອມສົ່ງໃຫ້ເດີ. ແລະທີ່ສຳຄັນ ຊ່ວງນີ້ເລດເງິນໄທມັນຂຶ້ນສູງຫຼາຍເນາະ, ສິນຄ້າເຮົານຳເຂົ້າຈາກໄທນີ້ ຄ່ອນຂ້າງບາງຢ່າງກໍຈະຂຶ້ນສູງແລ້ວ ບາງຢ່າງກໍລາຄາເກົ່າເນາະ. ຄັນຊັ້ນຜູ້ໃດທີ່ຢາກໄດ້ໂຕໃດກໍຢ່າລືມຖາມເຂົ້າມາສຳລັບການໃຊ້ອຸປະກອນຕ່າງໆທີ່ຕົວເອງຢາກເອົາໄປນຳໃຊ້ຕໍ່ເນາະ. ບາຍບາຍ.